ເຢຊູໄດ້ເລີ່ມຕົ້ນປະຕິບັດພາລະກິດຂອງພະອົງກັບໂລກ ດ້ວຍການນຳພາໂດຍພະວິນຍານເຂົ້າໄປໃນຖິ່ນກັນດານ. ເມື່ອພວກເຮົາເລີ່ມຕົ້ນຂອງການເດີນທາງໃນເທດສະການເລັນ, ຂໍໃຫ້ພວກເຮົາໄດ້ຮັບການຊົງນຳໂດຍພະວິນຍານ, ເຖິງແມ່ນວ່າຈະຢູ່ໃນສະຖານທີ່ທີ່ບໍ່ສະດວກສະບາຍກໍຕາມ. ໃນ 40 ວັນນັ້ນ ແລະ ໃນສະຖານທີ່ນັ້ນ, ພະເຢຊູໄດ້ປະສົບກັບຄວາມອຶດຫິວ, ຄວາມສົງໄສ ແລະ ການທົດລອງ. ເມື່ອພວກເຮົາສະແຫວງຫາທີ່ຈະຕິດຕາມພະເຢຊູ, ພວກເຮົາຈະຖືກນຳພາ, ເຖິງແມ່ນວ່າເຂົ້າໄປໃນທາງເລືອກທີ່ບໍ່ສະບາຍ. ພະເຢຊູໄດ້ສະເດັດອອກຈາກຖິ່ນກັນດານ, ສັດຊື່ ແລະ ເຊື່ອຟັງພະເຈົ້າ. ປີຕິຍິນດີ ໄປໃນເສັ້ນທາງແຫ່ງຄວາມສັດຊື່ຂອງພວກເຮົາ, ພວກເຮົາຈະຖືກນຳພາໂດຍພະຄຣິດ. ຈົ່ງປີຕິຍິນດີໃນພະຜູ້ເປັນເຈົ້າ, ພະເຈົ້າຂອງພວກເຮົາ. ອາເມນ. ຂໍເຊີນນຳສິນນຳອະທິຖານ. ສະບາຍດີພີ່ນ້ອງທຸກຄົນ. ສະບາຍດີ. ຂອບຄຸນພະເຈົ້າທີ່ເຈົ້າຊົງພາພວກເຮົາເຂົ້າມານຳກັນພະເຈົ້າ. ສາທຸ. ຂໍເຊີນພີ່ນ້ອງຫົວໃຈຫາທຸກຄົນເລີຍ. ພວກຂ້າແດ່ ພະບິດາຂອງຂ້າພະອົງທັງຫຼາຍ, ຂອບຄຸນທີ່ພະອົງຊົງປະທານຊີວິດລົມຫາຍໃຈ ການເປັນມາດ້ວຍຄວາມປອດໄພ, ເຂົ້ານ້ຳປາອາຫານ ແລະ ທຸກສິ່ງທຸກຢ່າງທີ່ພະອົງປະທານໃຫ້. ແລະ ຂອບຄຸນພະອົງເຈົ້າສຳລັບການທ່ອງທ່ຽວຂອງຂ້າພະອົງເຂົ້າໄປ ແລະ ກັບມາດ້ວຍຄວາມປອດໄພ. ຂອບຄຸນພະອົງທຸກສິ່ງທຸກຢ່າງ. ຕໍ່ໄປພວກຂ້າພະອົງຈະໄດ້ນະມັດສະການພະອົງເຈົ້າ. ຂໍຊົງໂປດໃຫ້ທຸກໆຄົນມີຈິດໃຈເຫຼື້ອມໃສໃນພະອົງ ແລະ ຂໍໃຫ້ວຽກງານຂອງພະອົງໃນວັນນີ້ໃຫ້ສຳເລັດໄປດ້ວຍດີ. ສັນລະເສີນພະອົງ, ຂອບຄຸນພະອົງເຈົ້າ ແລະ ພະອົງເທົ່ານັ້ນທີ່ຈະນຳພາພວກຂ້າພະອົງເຂົ້າໄປໃນພະພັກຂອງພະອົງເຈົ້າ ແລະ ສິ່ງໃດທີ່ພວກຂ້າພະອົງຍັງຜິດພາດຕົກລົງໃນການປາກວາຈາ ການກະທຳ ແນວຄິດທີ່ບໍ່ດີນັ້ນ ກໍຂໍພະອົງຊົງໃຫ້ອະໄພແກ່ພວກຂ້າພະອົງ. ດັ່ງນັ້ນ ພວກຂ້າພະອົງຂໍມອບໃຫ້ແກ່ພະອົງເຈົ້າເປັນຜູ້ຊົງນຳພາ ແລະ ສະຖິດຢູ່ທ່າມກາງພວກຂ້າພະອົງເຈົ້າ. ສ່ວນອາຈານທີ່ຈະມາປະກາດເລື່ອງພະຄຳຂອງພະອົງເຈົ້າ ຂໍພະອົງຊົງນຳພາເພິ່ນ. ສັນລະເສີນພະອົງ, ຂອບຄຸນພະອົງ ດ້ວຍເຫດວ່າລາຊະຈັກລັດ ລິດອຳນາດ ພະລັດສະໝີ ກັບເປັນຂອງພະອົງສືບໆໄປເປັນນິດ. ມອບທຸກສິ່ງທຸກຢ່າງໄວ້ໃນພະນາມພະເຢຊູຄຣິດເຈົ້າ. ອາເມນ. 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 ເຊີນພີ່ນ້ອງນັ່ງ. ຂອບຄຸນພະເຢຊູສຳລັບວັນນີ້, ຂອບຄຸນທີ່ພະອົງເຈົ້າບໍ່ປະບໍ່ຖິ້ມພວກຂ້ານ້ອຍ. ຂອບຄຸນສຳລັບພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າທີ່ຢູ່ນຳພວກຂ້ານ້ອຍຢູ່ທີ່ນີ້. ຂອບຄຸນທີ່ພະອົງເຈົ້າຮັກພວກຂ້ານ້ອຍຕະຫຼອດມາ. ພວກຂ້ານ້ອຍຍັງຄິດເຖິງພໍ່ແມ່ພີ່ນ້ອງພວກຂ້ານ້ອຍຫຼາຍໆຄົນທີ່ວ່າເຂົາເຈົ້າມາບໍ່ໄດ້ ຫຼືວ່າເຂົາເຈົ້າບໍ່ສະບາຍ ຫຼືວ່າເຂົາເຈົ້າຍັງຄາວຽກງານ. ກໍຂໍພະອົງເຈົ້າໄດ້ຢູ່ນຳເຂົາເຈົ້າທຸກຫົນທຸກແຫ່ງ. ພວກຂ້ານ້ອຍຮູ້ວ່າພະເຈົ້າຊ່ອຍມະນຸດທຸກໆຄົນໄດ້ໃນທົ່ວໂລກໃນເວລາອັນດຽວກັນ, ເພາະວ່າພະເຈົ້າມີລິດເດດອຳນາດ ແລະ ພະເຈົ້າກໍສາມາດທຳສິ່ງອັດສະຈັນໄດ້ຫຼາຍອັນຫຼາຍແນວ. ພວກຂ້ານ້ອຍກໍອະທິຖານເພື່ອທ່ານໝໍ ຫຼື ປະເທດອາເມລິກາທຸກຄົນ. ພວກຂ້ານ້ອຍມະນຸດທຸກຄົນຕ້ອງການພະເຈົ້າ ແລະ ພວກຂ້ານ້ອຍກໍຂໍຢາກໃຫ້ທຸກຢ່າງເປັນໄປຕາມນ້ຳໃຈຂອງພະອົງເຈົ້າ ແລະ ຂອບຄຸນທີ່ພະອົງເຈົ້າໄດ້ແບບໃຫ້ພວກຂ້ານ້ອຍໄດ້ຮູ້ ໄດ້ມີສະຕິປັນຍາ ໄດ້ມີພະລັງ ແລະ ກໍໄດ້ມີກຳລັງແຮງ ໄດ້ມີສຸຂະພາບດີທຸກມື້ທຸກວັນ ທຸກວັນເວລາ ເພື່ອພວກຂ້ານ້ອຍຈະໄດ້ຊ່ອຍຄອບຄົວ ຊ່ອຍຊຸມຊົນ ແລະ ຊ່ອຍຜູ້ອື່ນ ເພື່ອຈະໄດ້ເປັນຕາມພະອົງເຈົ້າໄດ້ກຳນົດໄວ້ໃນເມືອງພວກຂ້ານ້ອຍ ເມືອງອື່ນ ແລະ ໃນປະເທດພວກຂ້ານ້ອຍ ແລະ ປະເທດອື່ນໃນທົ່ວໂລກ. ທຸກສິ່ງຢ່າງພວກຂ້ານ້ອຍທຳ ກັບພວກຂ້ານ້ອຍກໍຂໍໃຫ້ເປັນໄປຕາມພະເຈົ້າໄດ້ວາງແຜນການໄວ້ນັ້ນ. ຂອບຄຸນທີ່ພະອົງເຈົ້າໄດ້ຕອບຄຳອ້ອນວອນອະທິຖານພວກຂ້ານ້ອຍ ແລະ ພວກຂ້ານ້ອຍກໍຂໍໃຫ້ພະເຢຊູໄດ້ຮັບກຽດໃນວັນນີ້ ແລະ ສືບໆໄປເປັນນິດ. ຕໍ່ໄປພວກຂ້ານ້ອຍກໍຈະໄດ້ອະທິຖານຕາມພະອົງເຈົ້າໄດ້ສອນໃຫ້ພວກຂ້ານ້ອຍໃນພະທຳຄຳພີໄດ້ກ່າວວ່າ: ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ. ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່. ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍຊົງໂປດປະທານອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນກາລະວັນນີ້. ຂໍຊົງໂປດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ເຮັດຜິດຕໍ່ຂ້າພະອົງນັ້ນ. ແລະ ຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງໂປດໃຫ້ພົ້ນຈາກການຊົ່ວຮ້າຍ. ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີ ກໍເປັນຂອງພະອົງສືບໆໄປເປັນນິດ. ອາເມນ. ຂອບຄຸນພະເຢຊູ. ຮາເລລູຍາ. ໂອ ສາທຸການພະບິດາເຈົ້າຂ້າ, ຂອບຄຸນພະອົງເຈົ້າໃນເຊົ້າວັນນີ້ ທີ່ໃຫ້ພວກລູກໄດ້ມີຊີວິດ ໄດ້ລົມຫາຍໃຈ ໄດ້ເຂົ້າມານະມັດສະການພະອົງເຈົ້າ. ພ້ອມນີ້ພະອົງເຈົ້າກໍໄດ້ປົກປັກຮັກສາພວກລູກ, ປະທານຊັບສິນເງິນທອງໃຫ້ພວກລູກມີຢູ່ມີກິນທຸກຢ່າງ ແມ່ນຂອງປະທານມາຈາກພະອົງເຈົ້າ. ພວກລູກດີໃຈທີ່ຖວາຍກັບຄືນໄປຮັບໃຊ້ວຽກງານຂອງພະອົງເຈົ້າຂ້າ. ຂໍພະອົງເຈົ້າຖອກເທພະພອນ ຜູ້ມີຖວາຍ ຫຼື ບໍ່ມີຖວາຍ ກໍຂໍພະອົງເມດຕາພວກລູກຢູ່ໃນໂລກນີ້ໃຫ້ມີແນວຢູ່ແນວກິນ. ຂ້ານ້ອຍອ້ອນວອນອະທິຖານ ຊັບສົມບັດທຸກຢ່າງເປັນຂອງພະອົງ. ຂ້ານ້ອຍອ້ອນວອນອະທິຖານໃນນາມພະມະຫາເຢຊູຄຣິດເຈົ້າ. ອາເມນ. ອາເມນ. ພວກເຮົາແນ່ໃຈວ່າພວກເຮົາບໍ່ມີຫຍັງທີ່ຈະໃຫ້ກັບຄົນອື່ນ, ແຕ່ວ່າໃນເວລາທີ່ພວກເຮົາເລີ່ມຕົ້ນຄິດຄືກັບພະເຢຊູ, ພ ວກເຮົາກໍຈະເຫັນພະພອນທີ່ພວກເຮົາມີ. ຂໍໃຫ້ຂອງຖວາຍທີ່ພວກຂ້ານ້ອຍນຳມານີ້ ເຜີຍແຜ່ພະຄຸນ, ຄວາມຮັກ, ຄວາມຫວັງ ແລະ ຄວາມຮັກຂອງອົງກັບຜູ້ທີ່ຕ້ອງການຫຼາຍທີ່ສຸດ. ອາເມນ. ພະເຢຊູ ອາເມນ. ອາເມນ. ໄດ້ມາຢູ່ບ່ອນສູ ບໍ່ເຊື່ອເລີຍ. ເຮົາຈະໄດ້ສຶກສານຳກັນໃນພະທຳລູກາເນາະ ບົດທີ 4 ຂໍ້ 1 ເຖິງ 13 ເນາະ. In Luke chapter 4, 1 to 13, we will study together today. ຂ້ານ້ອຍຈະອ່ານເນາະ. ພະຄຳລູກາບົດທີ 4 ມີຫົວຂໍ້ວ່າ ມານທົດລອງພະເຢຊູ. ພະເຢຊູຊົງເຕັມໄປດ້ວຍພະວິນຍານບໍລິສຸດ ໄດ້ສະເດັດກັບຈາກແມ່ນ້ຳຈໍແດນ ແລະ ພະວິນຍານໄດ້ຊົງນຳພະອົງໄປໃນປ່າ. ພະຍາມານໄດ້ທົດລອງພະອົງເປັນເວລາ 40 ວັນ. ໃນວັນເຫຼົ່ານັ້ນ ພະອົງບໍ່ໄດ້ຊົງສະເຫວີຍອາຫານສິ່ງໃດ ແລະ ເມື່ອສິ້ນ 40 ວັນແລ້ວ ພະອົງຊົງຢາກອາຫານ. ພະຍາມານໄດ້ທູນພະອົງວ່າ, ຖ້າທ່ານເປັນບຸດຂອງພະເຈົ້າ, ຊົງສັ່ງກ້ອນຫີນນີ້ໃຫ້ກາຍເປັນອາຫານເບິ່ງດູ. ພະເຢຊູຊົງຕອບມັນວ່າ, ມີພະຄຳພີຂຽນໄວ້ວ່າ, ມະນຸດຈະບໍ່ລ້ຽງຊີວິດດ້ວຍອາຫານສິ່ງດຽວ. ແລ້ວມານໄດ້ນຳພະອົງຂຶ້ນເມືອສະແດງບັນດາລາຊະແຜ່ນດິນທົ່ວພິພົບ ໃຫ້ບັດດຽວຊີ້ໃຫ້ພະອົງເຫັນ. ແລະ ມານໄດ້ທູນພະອົງວ່າ, ອຳນາດທັງໝົດນີ້, ສະຫງ່າລາສີຂອງລາຊະແຜ່ນດິນນັ້ນເຮົາຈະຍົກໃຫ້ທ່ານ, ເພາະວ່າຊົງມອບເປັນສິດໄວ້ແກ່ເຮົາແລ້ວ, ແລະ ເຮົາປາດຖະໜາຈະໃຫ້ແກ່ຜູ້ໃດກໍໃຫ້ແກ່ຜູ້ນັ້ນ. ເຫດສັນນີ້ ຖ້າທ່ານຄາບລົງໄຫວ້ເຮົາ, ສັບພະສິ່ງນີ້ຈະເປັນຂອງທ່ານໝົດ. ຝ່າຍພະເຢຊູຊົງຕອບມານວ່າ, ມີຄຳຂຽນໄວ້ໃນພະຄຳພີວ່າ, ຈົ່ງຄາບໄຫວ້ພະອົງຜູ້ເປັນເຈົ້າຂອງເຈົ້າ ແລະ ປະຕິບັດພະອົງແຕ່ຜູ້ດຽວ. ແລ້ວພະຍາມານໄດ້ນຳພະອົງໄປຍັງກຸງເຢຣູຊາເລັມ, ໃຫ້ພະອົງປະທັບຢູ່ເທິງຫຼັງຄາພະວິຫານ ແລະ ທູນພະອົງວ່າ, ຖ້າທ່ານເປັນພະບຸດຂອງພະເຈົ້າ, ຈົ່ງໂຕນລົງຈາກທີ່ນີ້ເບິ່ງດູ. ເພາະວ່າມີຄຳຂຽນໄວ້ໃນພະຄຳພີວ່າ, ພະເຈົ້າຈະຊົງຮັບສັ່ງພວກເທວະດາຂອງພະອົງກ່ຽວກັບເລື່ອງທ່ານ, ເພື່ອໃຫ້ເຂົາເອົາໃຈໃສ່ຮັກສາທ່ານໄວ້, ແລະ ມືຂອງເທວະດາເຫຼົ່ານັ້ນຈະຮັບທ່ານໄວ້, ຢ້ານວ່າຕີນຂອງທ່ານຈະຕຳຫີນ. ພະເຢຊູຊົງຕອບມານວ່າ, ມີຄຳກ່າວໄວ້ວ່າ, ຢ່າໄດ້ທົດລອງໃຈພະຜູ້ເປັນເຈົ້າຂອງເຈົ້າ. ເມື່ອມານໄດ້ທົດລອງພະອົງທຸກປະການແລ້ວ, ມັນກໍໜີຈາກພະອົງໄປຈົນເຖິງເວລາທີ່ມີໂອກາດອີກ. ນີ້ຄືພະທຳຂອງພະເຈົ້າ. ເຂົ້າຮ່ວມໃຈກັນອະທິຖານເນາະ. ສາທຸການແດ່ພະສັດຕະເຈົ້າ, ຂອບພະຄຸນພະອົງສຳລັບເຊົ້າວັນນີ້ທີ່ພະອົງໄດ້ໃຫ້ໂອກາດ, ເວລາ, ສະຖານທີ່ ໃຫ້ພວກຂ້ານ້ອຍໄດ້ມາເຕົ້າໂຮມກັນ ເພື່ອຈະສຶກສາພະວະຈະນະຂອງພະອົງ, ເພື່ອຈະສັນລະເສີນພະອົງ. ທຸກສິ່ງທຸກຢ່າງທີ່ພວກຂ້ານ້ອຍກະທຳລົງໄປ ຂໍເປັນກຽດ, ເປັນທີ່ຖວາຍກຽດແດ່ອົງພະຜູ້ເປັນເຈົ້າພຽງພະອົງດຽວເທົ່ານັ້ນ. ແລະ ຕໍ່ໄປນີ້ພວກຂ້ານ້ອຍກໍຈະໄດ້ສຶກສາພະວະຈະນະຂອງພະອົງ. ຂໍພະອົງຊົງເຈີມສະຕິປັນຍາແກ່ຂ້ານ້ອຍຜູ້ທີ່ຈະມາກ່າວ. ຂໍໃຫ້ຂ້ານ້ອຍໄດ້ມີສະຕິປັນຍາມາຈາກພະອົງ. ແລະ ທຸກສິ່ງທຸກຢ່າງທີ່ຂ້ານ້ອຍຈະກ່າວມານັ້ນ ກໍຂໍໃຫ້ອອກມາຈາກພະໂອດຂອງພະອົງ. ແລະ ຂໍຊົງເຈີມສະຕິປັນຍາແກ່ທຸກໆທ່ານທີ່ສະດັບຮັບຟັງດ້ວຍ, ໃຫ້ເຂົາເຈົ້າໄດ້ມີສະຕິປັນຍາມາຈາກພະອົງ, ໃຫ້ເຂົາເຈົ້າໄດ້ເຂົ້າໃຈໃນພະວະຈະນະຂອງພະອົງ ແລະ ນຳໃຊ້ໃນຊີວິດໃຫ້ເປັນໄປຕາມນ້ຳພະໄທຂອງພະອົງເທີ້ນ. ພວກຂ້ານ້ອຍຮັບພະອົງ ອະທິຖານມອບທຸກສິ່ງໄວ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິສເຈົ້າ. ເອເມນ. ເອເມນ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິສເຈົ້າ, ໃນພະຄຳພີທີ່ຂ້ານ້ອຍໄດ້ອ່ານໄປເນາະ, ກໍມານໄດ້ທົດລອງພະເຢຊູ, ທີ່ພະເຢຊູໄດ້ເຂົ້າໄປໃນປ່າເນາະ, ໃນຖິ່ນກັນດານ ແລະ ພະອົງໄດ້ຖືສິນອົດອາຫານເປັນເວລາ 40 ວັນເນາະ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິສເຈົ້າ, ຂ້ານ້ອຍຄິດວ່າມະນຸດເຮົາຊິອົດອາຫານບໍ່ໄດ້ເນາະ 40 ວັນ. ຖ້າເຮົາບໍ່ໄດ້ກິນຄາບໜຶ່ງກໍຫິວພໍແຮງແລ້ວເນາະ, ບໍ່ໄດ້ກິນມື້ໜຶ່ງກໍຄືຊິຍ່າງບໍ່ໄດ້ແລ້ວ. ແ ຕ່ວ່າພະອົງໄດ້ຖືສິນອົດອາຫານ 40 ວັນເນາະ. ຫຼັງຈາກທີ່ພະອົງໄດ້ຖືສິນໄດ້ 40 ວັນນະ ມານມາທົດລອງພະອົງເນາະ. ມານມາທົດລອງພະອົງວ່າແນວໃດວ່າ ຖ້າທ່ານເປັນພະບຸດຂອງອົງພະຜູ້ເປັນເຈົ້າແທ້ຫັ້ນ ໃຫ້ເສກໃສ່ໝາກຫີນເຫຼົ່ານີ້ໃຫ້ກາຍເປັນອາຫານໃຫ້ກິນແດ່ເນາະ ເພາະວ່າພະອົງຫິວເດ້ 40 ວັນເນາະ. ໃນຂໍ້ທີ 3 ເນາະ ພະຍາມານໄດ້ທູນພະອົງວ່າ ຖ້າທ່ານເປັນພະບຸດຂອງພະເຈົ້າ, ຈົ່ງສັ່ງກ້ອນຫີນນີ້ໃຫ້ກາຍເປັນອາຫານເບິ່ງດູ. ພະອົງຕອບມານວ່າແນວໃດ? ພະເຢຊູຊົງຕອບມັນວ່າ ມີຄຳຂຽນໄວ້ໃນພະຄຳພີວ່າ ມະນຸດຈະບໍ່ລ້ຽງຊີວິດດ້ວຍອາຫານສິ່ງດຽວ ເນາະ. ຕົວຂໍ້ນີ້ເນາະ ທີ່ສຳຄັນຫຼາຍ ເຮົາເປັນມະນຸດທຸກຄົນ ເຮົາຈະບໍ່ລ້ຽງຮ່າງກາຍເຮົາດ້ວຍອາຫານສິ່ງດຽວ ແຕ່ລ້ຽງດ້ວຍພະຄຳທຸກຂໍ້ທີ່ອອກມາຈາກພະໂອດຂອງພະເຈົ້າເນາະ. ນັ້ນກໍຄືພະຄຳທີ່ເຮົາໄດ້ອ່ານໄປທຸກວັນນີ້ ນັ້ນຄືອອກມາຈາກປາກຂອງອົງພະຜູ້ເປັນເຈົ້າເນາະ ບໍ່ແມ່ນວ່າຜູ້ໃດຜູ້ໜຶ່ງຂຽນຂຶ້ນມາລ້າໆເນາະ. ພະຄຳພີນີ້ເປັນຄຳທີ່ພະເຈົ້າໄດ້ເວົ້າອອກມາເນາະ ໃຫ້ເຂົາເຈົ້າໄດ້ຂຽນ. ເພາະສະນັ້ນ ພໍ່ແມ່ພີ່ນ້ອງຈົ່ງຈຳຂໍ້ນີ້ໄວ້ໃຫ້ດີເນາະ ລູກາບົດ 4 ຂໍ້ 4 ເນາະ ລູກາບົດ 4 ຂໍ້ 4. ແລ້ວມານໄດ້ນຳພະອົງຂຶ້ນເມືອສະແດງບັນດາລາຊະແຜ່ນດິນທົ່ວພິພົບໃນບັດດຽວ ຊີ້ໃຫ້ພະອົງເຫັນ. ແລ້ວມານໄດ້ທູນພະອົງວ່າ ອຳນາດທັງໝົດນີ້ ສະຫງ່າລາສີຂອງລາຊະແຜ່ນດິນນັ້ນ ເຮົາຈະຍົກໃຫ້ທ່ານ ເພາະວ່າຊົງມອບເປັນສິດໃຫ້ແກ່ເຮົາແລ້ວ ແລະ ເຮົາປາດຖະໜາຈະໃຫ້ໃຜຜູ້ນັ້ນກໍໃຫ້ແກ່ຜູ້ນັ້ນ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ຖ້າວ່າປຽບໃສ່ມະນຸດຂອງພວກເຮົາ, ມະນຸດຢ່າງເຮົາເນາະ, ເພາະສະນັ້ນ ໂຕນີ້ຊິເວົ້າໃຫ້ເຮົາຮູ້ວ່າ ມານມັນຊິລໍ້ລວງເຮົາທຸກຢ່າງໃນໂລກນີ້ເນາະ, ມັນຊິເອົາສິ່ງຂອງທີ່ເຮົາຢາກໄດ້ ທີ່ວ່າຊາວໂລກນີ້ມັກເນາະ, ບໍ່ວ່າຈະເປັນເຮືອນໃຫຍ່ບໍ, ລົດງາມບໍ, ສິ່ງໃດກໍດີເນາະ, ເງິນຄຳ ທີ່ວ່າມີຄົນໝິ່ນເນາະ, ມີຄົນໄດ້ຈາກການພະນັນບໍ, ຈາກໄປເທິງພູບໍ, ແມ່ນຫຍັງເນາະ, ມັນຊິລໍ້ລວງເຮົາທຸກຢ່າງໃນໂລກນີ້. ແຕ່ວ່າໃຫ້ເຮົາຈົ່ງໝັ້ນໃຈໄວ້ໃນອົງພະເຢຊູຄຣິດເນາະ. ພໍ່ແມ່ພີ່ນ້ອງຮູ້ແລ້ວວ່າທຸກຢ່າງໃນໂລກນີ້ແມ່ນຂອງພະເຈົ້າ, ພະເຈົ້າຊົງສ້າງຂຶ້ນມາ ແລະ ເຮົາເປັນລູກຂອງພະອົງ. ເຮົາຢາກໄດ້ເຮົາກໍໄດ້ ພໍ່ແມ່ພີ່ນ້ອງ, ເພາະວ່າເຮົາເປັນລູກຂອງພະອົງ, ເຮົາຈະສົມຄວນຈະໄດ້ຮັບມໍລະດົກເນາະ. ເພາະສະນັ້ນເຮົາຈຶ່ງທູນຂໍພະອົງ ຖ້າເຮົາຢາກໄດ້, ຖ້າເຮົາມີຄວາມຕ້ອງການເນາະ, ບໍ່ແມ່ນວ່າຢາກໄດ້ ຕ້ອງການ. ຖ້າເຮົາຕ້ອງການເນາະ, ມັນຕ່າງກັນເນາະ, ຢາກໄດ້ກັບຕ້ອງການມັນຕ່າງກັນ. ພະອົງຈະປະທານໃຫ້ເຮົາ ຖ້າເຮົາຕ້ອງການສິ່ງນັ້ນເນາະ. ອັນນີ້ພະຍາມານນັ້ນເພິ່ນກໍໄດ້ບອກພະເຢຊູວ່າ ຈົ່ງຄາບໄວ້ ຈົ່ງຄາບໄຫວ້ເພິ່ນເນາະ ແລະ ຊິເອົາສິ່ງຂອງທັງໝົດນີ້ໃຫ້. ພະເຢຊູຊິໄປຢາກໄດ້ອີ່ຫຍັງເນາະ? ພະເຢຊູເປັນຜູ້ສ້າງ, ພະເຢຊູກໍເປັນພະເຈົ້າ, ເພິ່ນເປັນຜູ້ສ້າງໂລກນີ້ຂຶ້ນມາ. ຍັງຊິວ່າຄາບໄຫວ້ເພິ່ນແລ້ວຊິເອົາໃຫ້. ອັນນີ້ກໍເວົ້າເຖິງທີ່ວ່າມະນຸດເຮົາທຸກຄົນເນາະ, ບໍ່ໃຫ້ເຮົາຄາບໄຫວ້ພະອົງອື່ນຢູ່ໃນໂລກນີ້. ຊິເປັນແມ່ນຫຍັງກະຢ່າ, ຊິມີລິດເດດສ່ຳໃດກະຢ່າ, ຄາບໄຫວ້ແລ້ວອະທິຖານຢາກໄດ້ສິ່ງໃດ ຫຼືວ່າປາດຖະໜາຢາກໄດ້ສິ່ງໃດກໍໄດ້, ມັນບໍ່ດີຕະຫຼອດໄປເນາະ. ໄດ້ຢູ່ມື້ໜຶ່ງກໍຊິໝົດ, ແຕ່ວ່າຄິດເຖິງອັນຈິດວິນຍານຂອງພວກເຮົາເນາະ ທີ່ວ່າຕາຍບໍ່ເປັນ, ຈິດວິນຍານຂອງພວກເຮົາທີ່ວ່າຕາຍບໍ່ໄດ້ ບໍ່ເປັນ, ຊິຢູ່ໄປຕະຫຼອດເປັນນິດ. ຖ້າເຮົາໄປຄາບໄຫວ້ພະອື່ນ ຫຼືວ່າສິ່ງຂອງຢູ່ໃນໂລກນີ້ ແລ້ວເຮົາໄດ້ສິ່ງທີ່ເຮົາຢາກໄດ້ຫັ້ນມາ ແລະ ບໍ່ດົນເນາະ, ເຮົາຢູ່ໃນໂລກນີ້ບໍ່ດົນ, ຈັກໜ້ອຍເຮົາກໍຊິຈາກໂລກນີ້ໄປ ແລະ ເມື່ອຖ້າເຮົາຈາກໂລກໄປຫັ້ນ ຈິດວິນຍານເຮົາຈະບໍ່ຕາຍ, ມີແຕ່ຮ່າງກາຍເຮົາລະລາຕາຍ. ແລະ ບັດນັ້ນແຫຼະ ບັດທີ່ເຮົາຈະເສຍໃຈທີ່ສຸດ ທີ່ເຮົາໄດ້ໄປຂາບໄຫວ້ພະອົງອື່ນເນາະ, ເພາະວ່າພະເຈົ້າຂອງເຮົາ ເພິ່ນບໍ່ມັກເນາະ, ເພິ່ນບໍ່ມັກ, ເພິ່ນບໍ່ໃຫ້ອະໄພໂຕນີ້ເນາະ. ໂຕອື່ນພະເຈົ້າໃຫ້ອະໄພໄດ້, ແຕ່ວ່າໂຕທີ່ວ່າໄປຂາບໄຫວ້ພະອື່ນ ພະເຈົ້າບໍ່ໃຫ້ອະໄພເນາະ. ເພາະສະນັ້ນແລ້ວ ບໍ່ໃຫ້ເຮົາເຮັດເນາະ ສິ່ງນັ້ນ. ຂ້ານ້ອຍໄດ້ຟັງພັນລະຍາຂອງຂ້ານ້ອຍເພິ່ນເປີດຢູ່ໃນໂຟນເນາະ, ຢູ່ໄທຫັ້ນເຂົາເຈົ້າໄປຂາບໄຫວ້ຮອດແມ່ນເກາະ ຕົ້ນໂພ ອັນໜັງອັນນັ້ນເດ້ ຢູ່ໃນໜັງອັນນັ້ນ Transformer ຫັ້ນນະ Transformer Transformer ຂ້ານ້ອຍລືມຊື່ ລົດຍົນທີ່ມັນແປງ ຂ້ານ້ອຍລືມຊື່ແລ້ວ ອັນໂຈນຫັ້ນນະ, ໂຈນຢູ່ Transformer ຫັ້ນແມ່ນຫຍັງເກາະ ຊື່ເພິ່ນຫັ້ນນະ ເປັນຫຸ່ນຍົນໃຫຍ່ໆ ເຂົາເຈົ້າໄປສ້າງອັນນັ້ນຂຶ້ນມາ ແລ້ວໃຫ້ຄົນໄປຂາບໄຫວ້ ຄົນກໍຍັງໄປເຊື່ອ ອັນຢູ່ໃນໜັງ ເຂົາເຈົ້າເຮັດຂຶ້ນມາລະເນາະ. ຊື້ນ້ຳມັນອັນເຄື່ອງກະບາຍ ຈັ່ງຊັ້ນເຂົາເຈົ້າກໍຍັງໄປຂາບໄຫວ້ເນາະ. ຢູ່ປະເທດໄທມີຫຼາຍ ພໍ່ແມ່ພີ່ນ້ອງ, ເຂົາເຈົ້າຂາບໄຫວ້ໄປໝົດ. ຕົ້ນໄມ້ນີ້ ຕົ້ນໃດໃຫຍ່ ເຂົາເຈົ້າໄປຂາບໄຫວ້ໝົດ ເຫັນບໍ່? ເຂົາເຈົ້າກໍເອົາຜ້າຫຼາຍໆສີໄປມັດໃຫ້ ທູບທຽນດອກໄມ້ໄຫວ້ໝົດ. ເພາະສະນັ້ນແລ້ວ ບໍ່ໃຫ້ເຮົາເຮັດສິ່ງນັ້ນເນາະ ພໍ່ແມ່ພີ່ນ້ອງ, ເພາະວ່າສິ່ງນັ້ນເປັນຂອງພະເຈົ້າສ້າງຂຶ້ນມາ. ພະເຈົ້າເຮົາຍິ່ງໃຫຍ່ກວ່າທຸກສິ່ງທຸກຢ່າງ. ໄປໄຫວ້ເຮັດຫຍັງ ກໍໄຫວ້ພະເຈົ້າເຮົາພີ້ເນາະ, ບູຊາພະເຈົ້າເຮົາພີ້. ອັນນັ້ນແມ່ນຂອງພະເຈົ້າສ້າງຂຶ້ນມາ ແລ້ວກໍມະນຸດເຮັດຂຶ້ນມາເນາະ. ຄັນແມ່ນພະ ຮູບພະຊີ້ ກໍມະນຸດຫຼໍ່ຂຶ້ນມາ, ມະນຸດກວດ ມະນຸດສ້າງຂຶ້ນມາເອງ. ເພາະສະນັ້ນໃຫ້ເຮົາຂາບໄຫວ້ແຕ່ພະເຈົ້າອົງດຽວເນາະ. ຝ່າຍພະເຢຊູຊົງຕອບມານວ່າ, ມີຄຳຂຽນໄວ້ໃນພະຄຳພີວ່າ, ຈົ່ງຂາບໄຫວ້ພະອົງຜູ້ເປັນເຈົ້າ, ພະອົງຜູ້ເປັນເຈົ້າຂອງເຈົ້າ ແລະ ປະຕິບັດພະອົງແຕ່ຜູ້ດຽວ. ແລະ ພະຍາມານຍັງໄດ້ທົດລອງຕໍ່ໄປອີກເນາະ ວ່າໃຫ້ເອົາພະເຢຊູໄປໃນກຸງເຢຣູຊາເລັມ, ເອົາພະອົງຂຶ້ນໄປທີ່ເທິງຫຼັງຄາຂອງພະວິຫານຢູ່ໃນກຸງເຢຣູຊາເລັມ ແລ້ວບອກພະເຢຊູວ່າ ໂຕນລົງແມ້. ພະຍາມານຍັງຮູ້ອີກເດ້ນີ້. ພະຍາມານວ່າມີຄຳຂຽນໄວ້ໃນພະຄຳພີວ່າ ພະອົງພະຜູ້ເປັນເຈົ້າຈະສົ່ງເທວະດາລົງມາຮັບເຈົ້າໄວ້ ເພື່ອວ່າຢ້ານຕີນຂອງເຈົ້າຈະຕຳຫີນເນາະ. ພະຍາມານຍັງຮູ້ວ່າມີຄຳຂຽນໄວ້ໃນພະຄຳພີວ່າພະຜູ້ເປັນເຈົ້າຈະສົ່ງເທວະດາລົງມາຮັບ. ແຕ່ພະເຢຊູຕອບມານວ່າແນວໃດ? ພະເຢຊູຕອບມານວ່າ ມີຄຳຂຽນໄວ້ວ່າ ຢ່າໄດ້ລອງໃຈພະຜູ້ເປັນເຈົ້າຂອງເຈົ້າ. ບໍ່ໃຫ້ທົດລອງພະເຈົ້າຂອງເຮົາເນາະ, ບໍ່ໃຫ້ວ່າ ບໍ່ໃຫ້ທົດລອງພະອົງເນາະ. ແຕ່ວ່າພະອົງເອີຍ, ຄັນພະອົງບໍ່ໃຫ້ສິ່ງນີ້ກັບຂ້ານ້ອຍ, ຂ້ານ້ອຍຊິໂດດນ້ຳຕາຍ. ບໍ່ແມ່ນເນາະ. ຂ້ານ້ອຍຊິເຮັດ, ຂ້ານ້ອຍຊິໂຊໃຫ້ຊາວໂລກໄດ້ເຫັນ. ຂ້ານ້ອຍໂດດລົງໄປນີ້ບໍ່ຕາຍດອກ. ຂ້ານ້ອຍເປັນໂຄວິດນີ້ກໍບໍ່ຕາຍດອກ. ພະອົງຊິຮັກສາ. ຂ້ານ້ອຍຊິອະທິຖານໃຫ້ພະອົງຊ່ອຍຢ່າງດຽວ. ບໍ່ແມ່ນເນາະ. ນັ້ນເປັນການທົດລອງພະເຈົ້າຂອງເຮົາ. ມີແຕ່ວ່າໃຫ້ເຮົາ, ເພາະວ່າພະເຈົ້າເພິ່ນກໍໃຫ້ສະຕິປັນຍາ, ມີແພດ, ມີໝໍ, ມີຄົນເຮັດຢາຂຶ້ນມາ. ເພາະສະນັ້ນກໍໃຫ້ເຮົາເປັນມະນຸດຢູ່ໃນໂລກນີ້, ເຮົາກໍເຮັດແບບຢູ່ໃນໂລກນີ້ເນາະ. ເພິ່ນກິນຢາ, ເຮົາກໍກິນຢານຳ, ແຕ່ວ່າອະທິຖານຂໍນຳພະອົງ, ໃຫ້ພະອົງຊ່ອຍຮັກສາເຮົາເນາະ. ບໍ່ໃຫ້ທົດລອງ. ແລະ ຂໍ້ທີ 13 ເມື່ອມານໄດ້ທົດລອງພະອົງທຸກປະການແລ້ວ, ມັນກໍໜີຈາກພະອົງໄປ ຈົນເຖິງເວລາທີ່ມີໂອກາດອີກ. ເຫັນບໍ່ ພໍ່ແມ່ພີ່ນ້ອງ? ຍັງວ່າມີໂອກາດອີກເດ້, ບໍ່ໄດ້ໜີລາເດ້. ເພາະສະນັ້ນ ໃນເມື່ອມານທົດລອງເຮົາ, ເຮົາຈະຜ່ານໄປທຸກຢ່າງ ແລະ ບໍ່ໃຫ້ເຮົາ ຫຼົງໄປເນາະ ຫຼົງສະຕິ ຫຼືວ່າໃຫ້ເຮົາຕັ້ງສະຕິຕະຫຼອດ ເພາະວ່າມັນຊິກັບມາໄດ້ທຸກເວລາເນາະ. ຢູ່ໃນນີ້ເພິ່ນກໍວ່າ ຈົນເຖິງເວລາທີ່ມີໂອກາດອີກ. ເພາະສະນັ້ນໃຫ້ເຮົາມີສະຕິຢູ່ຕະຫຼອດ ເພາະວ່າມານເຂົ້າມາໃນຊີວິດຂອງເຮົາໄດ້ທຸກເມື່ອ ຖ້າເຮົາປ່ອຍເນາະ ປ່ອຍ ອີ່ຫຍັງເກາະ defense ຫັ້ນນະ ການປ້ອງກັນເຮົາເນາະ ປ້ອງກັນເຮົາໄວ້. ຖ້າເຮົາປ່ອຍ ບໍ່ເຄັ່ງຄັດໃນພະທຳຄຳພີຂອງພະເຈົ້າ ໃນຄຳສອນຂອງພະອົງ ມານກໍຈະມີໂອກາດເຂົ້າມາລໍ້ລວງເຮົາໄດ້ຕະຫຼອດເວລາເນາະ. ເພາະສະນັ້ນແລ້ວ ໃນລະດູນີ້ເປັນລະດູທີ່ຍາກທີ່ສຸດ ໃຫ້ເຮົາໄດ້ເຂົ້າຮ່ວມໃນອົງພະເຢຊູຄຣິດເຈົ້າ ທີ່ເພິ່ນຈະຖືກທົນທຸກທໍລະມານ ແລະ ຈົນສິ້ນພະຊົນເນາະ ແລະ ໃນວັນຖ້ວນສາມ ພະອົງຈະຊົງຄືນພະຊົນກັບມາອີກເນາະ ເພາະວ່າພະອົງໄດ້ສິ້ນພະຊົນນັ້ນກໍຄືວ່າໄດ້ໄຖ່ບາບ ຄວາມຜິດບາບຂອງເຮົາທຸກຄົນເນາະ. ຖ້າພະອົງບໍ່ເຮັດສິ່ງນັ້ນ ເຮົາທຸກຄົນຈະບໍ່ມີໂອກາດລອດໄດ້ເນາະ. ເພາະສະນັ້ນເພິ່ນວ່າ ເຮົາຈຶ່ງໃສ່ວ່າ terrible and beautiful ເນາະ ທຸກສິ່ງທຸກຢ່າງທີ່ພະອົງໄດ້ທຳໄປຫັ້ນ ມັນ ພະອົງໄດ້ອົດອາຫານ ຖືກມານທົດລອງ ມັນເປັນການແຕ່ສິ່ງທີ່ບໍ່ດີເນາະ ເປັນການທີ່ວ່າເຈັບປວດເນາະ ການລໍຄອຍ ເພາະວ່າບໍ່ໄດ້ກິນເຂົ້າ 40 ວັນນີ້ ມັນຄືດົນນານເນາະ ມັນຊິລໍຄອຍ ມີການລໍຄອຍທີ່ເຈັບປວດ ແລ້ວກະທີ່ບໍ່ດີເນາະ ແຕ່ວ່າສຸດທ້າຍມີຄວາມງາມອອກມາຈາກຫັ້ນເນາະ ຄືວ່າພະອົງໄດ້ຊະນະມານ ມານກະໜີຈາກພະອົງໄປເນາະ ໃຫ້ເຮົາອົດທົນດົນນານ. ເພາະສະນັ້ນເພິ່ນຈຶ່ງວ່າໃຫ້ເຮົາອົດທົນດົນນານເນາະ ຈົນເຖິງທີ່ສຸດ. ເຮົາມີຄວາມອົດທົນດົນນານ ແລ້ວເຮົາຈະໄດ້ຮັບລາງວັນ ເຮົາຈະໄດ້ຮັບຄວາມດີອອກມາຈາກສິ່ງທີ່ບໍ່ດີນັ້ນເນາະ. ເອເມນ. ເຈົ້າອວຍພອນ. ເຮົາຮ່ວມໃຈກັນອະທິຖານ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບພະວະຈະນະຂອງພະອົງໃນເຊົ້າວັນນີ້. ຂໍໃຫ້ພວກຂ້ານ້ອຍຈົ່ງຈົດຈຳເອົາຄຳສອນຂອງພະອົງນີ້ໄປໃຊ້ໃນຊີວິດຂອງພວກຂ້ານ້ອຍ ໃຫ້ເປັນໄປຕາມນ້ຳພະໄທຂອງພະອົງ, ໃຫ້ພວກຂ້ານ້ອຍໄດ້ຢູ່ຮັບໃຊ້ພະອົງຕະຫຼອດໄປເຖີດ. ພວກຂ້ານ້ອຍຮັກພະອົງ, ອະທິຖານມອບທຸກສິ່ງນີ້ໄວ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ເອເມນ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ນີ້ຄືໂຕະຂອງອົງພະເຢຊູຄຣິດເຈົ້າ, ເພິ່ນໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ ແລະ ພະອົງເຊີນເຮົາທຸກໆຄົນໃຫ້ມາຮັບເອົາຂອງຂວັນອັນລ້ຳຄ່າທີ່ພະອົງໄດ້ມີໃຫ້ແກ່ເຮົານີ້. ໃນຄືນທີ່ພະເຢຊູເຈົ້າຈະຊົງຖືກທໍລະຍົດນັ້ນ, ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ ແລະ ຊົງກ່າວວ່າ, ນີ້ຄືກາຍຂອງເຮົາທີ່ຫັກອອກເພື່ອເຈົ້າທັງຫຼາຍ, ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ຢ່າງດຽວກັນນັ້ນ, ພະອົງໄດ້ຊົງຈັບເອົາຈອກຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງກ່າວວ່າ, ນີ້ຄືພະສັນຍາອັນໃໝ່ທີ່ເຮົາໄດ້ມີໃຫ້ແກ່ເຈົ້າ, ຄືພະໂລຫິດຂອງເຮົາທີ່ໄດ້ໄຫຼລົງບົນໄມ້ກາງແຂນເພື່ອຄວາມຜິດບາບຂອງເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາໄດ້ກິນ ແລະ ດື່ມຈາກຈອກນີ້, ຈົ່ງໃຫ້ເຮົາກິນ ແລະ ດື່ມ ເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ, ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ອາເມນ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບພະກາຍ ແລະ ພະໂລຫິດຂອງພະອົງທີ່ໄດ້ສິ້ນພະຊົນບົນໄມ້ກາງແຂນເພື່ອຄວາມຜິດບາບຂອງລູກທັງຫຼາຍ. ພວກລູກຂອບພະຄຸນພະອົງ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ຂໍເຊີນພໍ່ແມ່ພີ່ນ້ອງ. ເອົາ ນີ້ຄືພະກາຍຂອງພະຄຣິດທີ່ຫັກອອກເປັນ ແລະ ຊຸບນີ້ຄືພະກາຍຂອງພະຄຣິດຫັກອອກເປັນ ນີ້ຄືພະກາຍຂອງພະຄຣິດຫັກອອກ ນີ້ຄືພະກາຍຂອງພະຄຣິດຫັກອອກ ສຸກທານ ແມ່ນບໍ່? ໂອ້ ຄືດີແທ້ບໍ່ນີ້. ເຈົ້າ ສະບາຍດີ ຮ້ອນເນາະ ເປັນຫຼັງ ຮ້ອນ ເລີ່ມກິນເຂົ້າ. ຂໍໃຫ້ພະຄຸນ, ຄວາມຮັກ ແລະ ສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ. ອາເມນ. ແລະ ຈົ່ງຢູ່ນຳອາຈານດ້ວຍ. ອາເມນ. ອາເມນ.